ມື້ນີ້ກໍເປັນມື້ທີສາມແລ້ວເນາະ ທີ່ວ່າເຮົາຢູ່ຫຼວງພະບາງ. ມື້ນີ້ກໍເລີ່ມຕົ້ນດ້ວຍເຊົ້າທີ່ແຫ້ງ ແຕ່ວ່າພໍດີອອກມາຈາກໂຮງແຮມແລ້ວກໍມາແວ່ກິນຕຳເຈ້ຕິ່ມເນາະ ຮ້ານຊື່ດັງຢູ່ຫຼວງພະບາງ ອາຫານເພິ່ນແຊບແຮງ. ແລ້ວຕອນນີ້ເຮົາກິນແລ້ວ ແລ້ວວັນນີ້ເຮົາເຊົ່າລົດຈັກມາ ມື້ນີ້ລົດຈັກມື້ລະ 180,000 ເຮົາຈະພາກັນໄປຕາດກວາງຊີ. ດຽວຊິເປັນຈັ່ງໃດ ເຮົາໄປເບິ່ງນຳກັນ. ໄປ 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 ໄປ. ນີ້ທຸກຄົນ ເຮົາກໍມາຮອດແລ້ວ ຕາດກວາງຊີ ເຊິ່ງເດີນທາງແຕ່ໃນເມືອງອອກມາປະມານ 50 ນາທີ. ສຳລັບການຂີ່ລົດຈັກກໍຄື ວ້າວ ທັງຮ້ອນ ທັງແດດ ແຕ່ວ່າມ່ວນ ເພາະວ່າວິວທາງມາມັນກໍງາມ. ແລ້ວກໍຕົວນີ້ແມ່ນໜ້າຈະເປັນຊັ້ນທີເທົ່າໃດ ທີສອງບໍ ຍັງບໍ່ແມ່ນນ້ຳຕົກຕົວໃຫຍ່ເທື່ອນະ ແຕ່ວ່າງາມ ແບບນ້ຳໃສ ແລ້ວກໍເຢັນ ເຢັນອີ່ຫຼີເລີຍ ແບບເຫັນປາຄວາມໃສອອກມານະ. ດຽວເຮົາເອົາບັນຍາກາດໃຫ້ເບິ່ງ ແລ້ວກໍດຽວຈັກໜ້ອຍຍ່າງຂຶ້ນໄປອີກ. ມາແລ້ວ ນ້ຳຕົກຕາດກວາງຊີ ຕົວນີ້ເປັນຕົວທີ່ໃຫຍ່ທີ່ສຸດເລີຍ ກໍຄືມີຄວາມສູງ 100 ແມັດ ທຸກຄົນ. ງາມແບບ ມັນລົມແລ້ວລະອອງນ້ຳມັນນະມາ ມັນຄືສົດຊື່ນ ຟັງສຽງນ້ຳແບບຜ່ອນຄາຍແຮງ ນ້ຳມັນແບບຄືໃສເລີຍ. ນີ້ ບັດນີ້ເຮົາອອກມາຈາກຕາດກວາງຊີແລ້ວ ທີ່ພາດບໍ່ໄດ້ກໍຄືກະແລັມນົມຄວາຍ. ຕົວນີ້ວານີລາ ແຊບ ແຊບ ມັນໄຫຼ. ອັນນີ້ຫົວສີໄຄ. ອຸ້ຍ ນີ້ແຊບ. ເອີ ນີ້ແຊບ. ຫອມ. ແມ່ນຫຍັງນະ? ວານີລາ. ວານີລາ. ຫອມວານີລາ. ນີ້ມະພ້າວ. ປານໃດກໍຊິຈ່າຍເງິນເນາະ. ອັນນີ້ງາດຳ ຊາໂຄ. ຕີກັນເລີຍ. ຈ່າຍເງິນ ຈ່າຍເງິນ ເຮົາໄປເຮັດວຽກເນາະ. ອັນນີ້ກໍຫອມ ຫອມບັກງາ. ຮ້ານເພິ່ນກໍຢູ່ບ່ອນທາງເຮົາຂີ່ກັບເມືອນີ້ແຫຼະ ຊອກບໍ່ຍາກ ຢູ່ແຄມທາງເລີຍ ຈອກໜຶ່ງ 30,000 ກີບ. ຢາກໄດ້ອັນນັ້ນໄດ້ບໍ່?